ຕູ້ສົມພອນນະເຈົ້າ ອາຍຸ 70 ປີເຈົ້າ ຢູ່ບ້ານຫົວນາ ແຂວງຫຼວງພະບາງ. ແມ່ຕູ້ເປັນອັນເບົາຫວານແດ່ ໄປແລ້ວ ນອນໂຮງໝໍແລ້ວ ເປັນອັນເບົາຫວານ ໄດ້ຕັດນິ້ວຕີນສີ່ນິ້ວພຸ້ນ ເຈັບກະດູກ ກະດູກຜຸແດ່ ແມ່ຕູ້ກິນຜ່ານມາແລ້ວມັນໄຄ ມັນໄຄ ກິນເບິດລວມເບິດຫ້າແກ້ວແລ້ວ ມັນໄຄ ແລ້ວກະເບົາຕົນເບົາໂຕ ນອນຫຼັບ ນ້ຳຕານຂຶ້ນຕາ ມັນກະລົງໄປແທກ ມື້ນັ້ນມັນກະລົງປົກກະຕິຕາມເດີມ ໂດຍແມ່ຕູ້ກິນເອງ. ອະນຸສິດຫົວນາ ແຕ່ກີ້ແມ່ຕູ້ຢູ່ນະຄອນຫຼວງວຽງຈັນພຸ້ນແຫຼະ ຕູ້ບໍ່ມີໃຜຢູ່ ແລ້ວແມ່ຕູ້ມາຢູ່ກັບລູກຢູ່ບ້ານພຸ້ນພີ້ ຢູ່ຫົວນາພີ້. ໂດຍ ໂດຍ ສະບາຍດີ.